ເຮໂລ ສະບາຍດີທຸກຄົນ, ມີໃຜເຄີຍເຫັນ ຫຼືວ່າເຄີຍກິນແລ້ວບໍ່ ໝາກໃບນີ້ນະ? ສຳລັບຜູ້ໃດທີ່ຍັງບໍ່ທັນເຄີຍເຫັນ ຫຼືວ່າຍັງບໍ່ທັນເຄີຍກິນເທື່ອ, ມື້ນີ້ແມ່ແກ້ວກໍຈະພາມາທຳຄວາມຮູ້ຈັກນຳກັນເນາະ. ສຳລັບໝາກໃບນີ້ກໍຖືວ່າເປັນໝາກໄມ້ປ່າອີກຊະນິດໜຶ່ງທີ່ຊອກຫາກິນຍາກ, ດົນໆກໍຈຶ່ງຊິໄດ້ພົບໄດ້ເຫັນເທື່ອໜຶ່ງ, ໂດຍສະເພາະກໍຈະມີຕາມປ່າຢູ່ແຖວທາງພາກເໜືອ ຫຼືວ່າຢູ່ທາງພາກໃຕ້ກໍມີຄືກັນບໍ່ທຸກຄົນ? ຖ້າວ່າທາງບ້ານຜູ້ໃດມີ ກໍຢ່າລືມຄອມເມັນເຂົ້າມາບອກແມ່ແກ້ວແດ່ເດີ. ເພາະວ່າໝາກໃບນີ້ຄຸນປະໂຫຍດຂອງມັນກໍມີຢູ່ຫຼາຍຢ່າງເນາະ, ໂດຍສະເພາະແມ່ນໜວນຂອງມັນທີ່ເຮົານຳມາກິນນັ້ນ. ມີຫຼາຍຄົນເນາະ ເພິ່ນບອກວ່າໝາກໃບນີ້ມີສັບພະຄຸນທາງຢາ, ສ່ວນແມ່ແກ້ວກໍໄດ້ຍິນມາພໍຄ່າວໆເນາະ ວ່າມັນເປັນຢາລົດຄວາມດັນ, ຕັງສົ່ງໄຂມັນ ອີ່ຫຍັງສັກຢ່າງນີ້ແຫຼະ. ສ່ວນຂໍ້ມູນລະອຽດແທ້ໆເນາະ ຜູ້ໃດຢາກຮູ້ກໍໄປຄົ້ນຫາສຶກສາເພີ່ມເຕີມເອົາເນາະ. ອັນນີ້ຈະເປັນສີສັນໜ້າຕາຂອງໝາກໃບຫຼັງຈາກທີ່ແມ່ແກ້ວຈ່ອມສຸກດີແລ້ວ ແລະ ອັນທີ່ແມ່ແກ້ວກຳລັງຈັບຂຶ້ນມານີ້ຈະເປັນໝາກຄໍ. ສ່ວນໝາກຄໍກັບໝາກໃບນີ້ ວິທີການຈ່ອມ ແລະ ວິທີການກິນກໍຈະຄືກັນເລີຍເນາະ, ຕ່າງແຕ່ລົດຊາດຂອງໝາກຄໍຈະອອກຈືດໆມັນໆ, ສ່ວນລົດຊາດຂອງໝາກໃບກໍຈະອອກມັນໆ ແລ້ວກໍມີຄວາມສົ້ມຕິດມານຳແດ່ໜ້ອຍໜຶ່ງ. ສ່ວນກິ່ນຂອງໝາກຄໍກັບໝາກໃບເນາະ ກໍຈະຫອມກັນໄປຄົນລະຢ່າງເລີຍ. ໂດຍສ່ວນຕົວຂອງແມ່ແກ້ວແລ້ວ ຈະມັກກິນໝາກຄໍຫຼາຍກ່ອນໝາກໃບ, ບາງຄົນກໍຈະມັກກິນໝາກໃບນີ້ຫຼາຍກ່ອນໝາກຄໍ. ນີ້ແຫຼະເນາະ ເພິ່ນຈຶ່ງເວົ້າວ່າຄວາມມັກຂອງແຕ່ລະຄົນຍ່ອມບໍ່ຄືກັນ. ສ່ວນແມ່ແກ້ວແລ້ວຄິດວ່າໝາກໃບນີ້ກິ່ນຂອງມັນຢາກແຮງເກີນໄປ. ຈັກມັນຫອມແບບໃດແຫຼະເນາະ ແມ່ແກ້ວກໍບໍ່ຊ່າງຊິອະທິບາຍ, ອະທິບາຍບໍ່ຖືກຄືກັນ. ເອົາເປັນວ່າຕ້ອງໄດ້ກິນໄດ້ລອງເອງຫັ້ນແຫຼະເນາະ ຈຶ່ງຈະຮູ້. ວິທີການກິນກໍຫຼັງຈາກທີ່ປອກເປືອກອອກແລ້ວ ກໍເອົາມານ່ຽນໃສ່ກັບເຂົ້າໜຽວ, ກິນວິທີດຽວກັນເປະຄືເຮົາກິນໝາກຄໍຫັ້ນເລີຍເນາະ. ຕ່າງແຕ່ວ່າໝາກໃບນີ້ ຫຼັງຈາກທີ່ເຮົາກິນໜວນຂອງມັນແລ້ວ ແກ່ນຂອງມັນຍັງສາມາດນຳໄປໃຊ້ຄຸນປະໂຫຍດໄດ້ອີກຫຼາຍຢ່າງ, ແຖມຍັງມີຄຸນຄ່າ ລາຄາກໍແອບສູງຢູ່ໃດ໋ນີ້ນະທຸກຄົນ, ພາກັນຮູ້ຢູ່ບໍ່? ໂດຍສະເພາະແມ່ນແກ່ນໃຫຍ່ໆ ຫຼືວ່າເມັດໃຫຍ່ໆນັ້ນ ຍິ່ງເປັນທີ່ຕ້ອງການຂອງທ້ອງຕະຫຼາດເນາະ. ແມ່ແກ້ວຄິດວ່າຄົງຈະມີຫຼາຍຄົນເນາະ ທີ່ຍັງບໍ່ທັນຮູ້ວ່າ ແກ່ນຂອງໝາກໃບນີ້ສາມາດນຳມາສ້າງເປັນງານສິລະປະທີ່ວິຈິດບັນຈົງ ໂດຍຜ່ານການສ້າງສັນຜົນງານຈາກສິນລະປິນຫຼາຍໆທ່ານ ອອກມາໄດ້ຢ່າງງົດງາມ ແລະ ໜ້າທຶ່ງສ່ຳໃດ. ສ່ວນອັນນີ້ຈະເປັນຜົນງານການສ້າງສັນຈາກອະດີດນັກສຶກສາສະຖາບັນວິຈິດສິນແຫ່ງຊາດ. ເຊິ່ງເມື່ອກ່ອນນ້ອງເພິ່ນກໍໄດ້ສຶກສາຢູ່ສະຖາບັນການສຶກສາທີ່ແມ່ແກ້ວສອນຢູ່, ແຕ່ຕອນນີ້ນ້ອງເພິ່ນໄດ້ຈົບໄປແລ້ວເນາະ. ສຳລັບຜົນງານນີ້ ແມ່ແກ້ວກໍຂໍຂອບໃຈນຳນ້ອງເພິ່ນຫຼາຍໆ ທີ່ສະໜອງຂໍ້ມູນໃຫ້ແມ່ແກ້ວໄດ້ນຳມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ນອກຈາກຜົນງານງາມໆຈາກນ້ອງເພິ່ນແລ້ວ, ກໍຍັງມີອີກຫຼາຍຜົນງານຂອງບັນດານັກສຶກສາ ທີ່ໄດ້ຄວັດໄດ້ສ້າງໄວ້ໃຫ້ຫຼາຍໆຄົນໄດ້ເບິ່ງໄດ້ເຫັນນຳກັນ. ຜົນງານທັງໝົດແຕ່ລະຊິ້ນແຕ່ລະອັນທີ່ແມ່ແກ້ວນຳມາໃຫ້ເບິ່ງໃຫ້ຊົມໃນມື້ນີ້ ລ້ວນແຕ່ແມ່ນຜົນງານການແກະສະຫຼັກອອກມາຈາກແກ່ນຂອງໝາກໃບທັງໝົດເລີຍໄດ໋ນີ້ນະທຸກຄົນ. ເປັນຈັ່ງໃດທຸກຄົນ, ຜົນງານທັງໝົດທີ່ແມ່ແກ້ວນຳມາໃຫ້ເບິ່ງໃຫ້ຊົມໃນມື້ນີ້ ງົດງາມຢູ່ບໍ່? ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວຄິດວ່າມັນງາມ ກໍຢ່າລືມຄອມເມັນເຂົ້າມາບອກແມ່ແກ້ວແດ່ເດີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.